ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາກະ ບ່າວພອນກະໄດ້ຍິນຂ່າວບໍ່ດີເນາະ ທາງສາມີເອື້ອຍວັນໄດ້ເສຍຊີວິດໄປແລ້ວເນາະ ເຊິ່ງບ່າວພອນກະໄດ້ເບິ່ງທາງຊ່ອງບ່າວແອນວ່າຊັ້ນຊະ ເຊິ່ງບ່າວພອນກະໄດ້ເຂົ້າມາຫາເພິ່ນເນາະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ຮອດເຮືອນຮອດຊານເພິ່ນດອກ ພໍດີເພິ່ນເຫັນເພິ່ນຍ່າງມາແຕ່ເຮືອນເພິ່ນ. ສະບາຍດີເອື້ອຍວັນ. ໂດຍ ສະບາຍດີ. ເປັນຈັ່ງໃດ ຂ້ອຍໄດ້ຍິນຂ່າວວ່າ. ແມ່ນ. ໂອ້ ໄດ້ 2 ທິດແລ້ວ. ຄືເປັນຈັ່ງຊັ້ນເນາະ? ຈັກ ຕະກີ້ເພິ່ນໄປເປົ່ານຳພໍ່ໃຫຍ່ ແລ້ວກໍເມື່ອຍມາ ແລ້ວກໍເກືອບຊິບໍ່ລອດຫັ້ນນະ. ແລ້ວເພິ່ນເສຍຕອນຈັກໂມງເອື້ອຍວັນ? 9 ໂມງ. 9 ໂມງເຊົ້າ? ໂດຍ. 9 ໂມງກາງຄືນຫຼືຕອນເຊົ້າ? ຕອນເຊົ້າ. ກາງຄືນຍັງປະໄດ້ນຳລູກນຳເມຍຢູ່. ຕອນເຊົ້າມາແລ້ວ ຄືຈະໄປກໍໄປຫັ້ນນະ. ຕອນເຊົ້າມາແລ້ວເພິ່ນເປັນແນວໃດ? ເພິ່ນເມື່ອຍວອຍໆບໍ່ ເພິ່ນວ່ານະ? ແມ່ນ ຄ້າງໄປ 2 ບາດເບິດແລ້ວ. ໂອ້ ເອີຍ ແບບນີ້ລະ ຢູ່ສອງຄົນແບບຊີ້ແຫຼະນ້ອງເອີຍ. ມື້ວັນກ່ອນບ່າວພອນກໍໄດ້ຊື້ເຂົ້າມາໃຫ້ກິນ ເຂົ້າຍັງບໍ່ທັນໄດ້ເບິດເນາະ. ໂດຍ ຍັງບໍ່ທັນເບິດ. ກໍພໍດີເພິ່ນມາເສຍກ່ອນ. ແມ່ນ. ໂອ້ຍ ເຂົ້າພໍດີເຮັດນຳບຸນເພິ່ນນີ້ແຫຼະ. ເຂົ້າຫັ້ນບໍ່? ໂດຍ. ເຂົ້າກໍພໍດີເຮັດບຸນນຳເພິ່ນ. ເຂົ້າກໍເຮັດບຸນນຳເພິ່ນ. ແຈກເຮົາກໍແລ້ວມື້ຊືນນີ້ ເວດເຂົ້າແລ້ວ. ຈັກຊິວ່າແນວໃດເນາະ. ແມ່ນ. ເອີໆ ຊິພາກັນໄປໃສນີ້ນະ? ເອີ ວ່າຊິເມືອແຫຼະ ກັບບ້ານນີ້ ນອນນາຍັງບໍ່ໄດ້ເດ້. ເອົ້າ ມີແຕ່ນອນບ້ານນຳພີ່ນ້ອງທາງອ້າຍແຫຼະ. ສະຫຼຸບວ່າເຈົ້າບໍ່ໄດ້ກ້າຢູ່ບໍ່? ແມ່ນ. ເອີ ກ້າຢູ່ ນີ້ເພິ່ນມ້າງເບິດແລ້ວເດ້ ຫານ້ອງບໍ່ທັນເຫັນ. ມ້າງເບິດແລ້ວ? ໂດຍ ມ້າງຍັງຢູ່ ຫຼົງພະ ມັນມ້າງແບບອັນນີ້ນະ ແບບອັນນີ້ ເອົາລົງ. ເປັນປະເພນີບໍ່? ເປັນປະເພນີອັນນີ້. ກໍເພິ່ນເສຍແລ້ວກໍຕ້ອງມ້າງ. ມ້າງ. ມ້າງກໍບໍ່ໄດ້ມ້າງເບິດດອກ ມ້າງສັກໜ້ານີ້. ແລະເຈົ້າກໍບໍ່ໄດ້ກ້າຢູ່ເລີຍນະຫັ້ນນະ? ໂດຍ. ເຈົ້າຫາໄປຫານອນເຮືອນເຂົາເຈົ້າບໍ່ຕອນນີ້? ແມ່ນ. ທາງເບິ່ງ ທາງຜູ້ໃຫຍ່ໃຈດີເພິ່ນ ທາງຜູ້ໃຫຍ່ໃຈດີ ທາງບາລາບາເພິ່ນຊິປຸກເຮືອນໃຫ້ຢູ່ຫັ້ນນະ ລັອກປະຕູ ນອນກັບລູກສາວຫັ້ນນະ. ດຽວນີ້ຫັ້ນບໍ່? ໂດຍ. ມື້ອື່ນນີ້ແຫຼະເພິ່ນມາເທື່ອໜຶ່ງ ພໍດີເພິ່ນ ບາລາມາເພິ່ນມາ ເພິ່ນນອນກໍມາປັບເລີຍເດ້. ອັນນັ້ນ ອັນຊິເຮັດບໍ່ໄດ້ເຮືອນຫຼັງໃໝ່ນະ? ທາງບ່ອນພວກນ້ອງເຂົ້າມາຕະກີ້ແຫຼະ ບ່ອນທາງເທິງຫັ້ນເດ້. ບໍ່ໄດ້ຢູ່ບ່ອນເກົ່າບໍ່? ບໍ່ໄດ້ຢູ່ບ່ອນເກົ່າ. ເພິ່ນເຮັດທາງນັ້ນ. ເປັນໄດຄືບໍ່ຢູ່ບ່ອນເກົ່າ? ຢ້ານ? ຢ້ານ. ເອີ ຢ້ານແຕ່ຜີ ຢ້ານແຕ່ຕາບໍ່ເຫັນ ຢ້ານແຕ່ຄົນຫັ້ນນະ. ເພິ່ນ ເພິ່ນໃຫຍ່ໃຈດີ ເພິ່ນເລີຍໄປປຸກພຸ້ນ. ບ່າວພອນກໍໄດ້ເຫັນທາງຊ່ອງບ່າວແອນຕັ້ງແຕ່ດົນແລ້ວພີ່ນ້ອງ. ແມ່ນ. ໜ້າຈະ 2 ອາທິດ 3 ອາທິດແຫຼະ. ໂດຍ. 2 ອາທິດນີ້ແຫຼະ. ເພິ່ນນີ້ໄດ້ 2 ອາທິດແລ້ວ. ໄປບໍ່ ຈະໄປເບິ່ງບໍ່ ເພາະວ່າອັນເລື່ອງລາວວ່າຊີ້ນະ ບໍ່ຮູ້ວ່າຊິເກີດຂຶ້ນກັບຄອບຄົວເຈົ້າເນາະ. ໂດຍ. ເພິ່ນກໍໄປໄວຫວາ ເພິ່ນເປັນອີ່ຫຍັງແດ່ ເພິ່ນເຄີຍເລົ່າໃຫ້ຟັງບໍ່? ມັນມັກເຄີຍຊົ່ວມາແລ້ວນະ ມັນມັກເປັນເບົາຫວານຫັ້ນນະ. ເປັນເບົາຫວານ ເບົາຫວານມັນຂຶ້ນແຮງ. ເບົາຫວານມັນຂຶ້ນແຮງລະ ນີ້ມາເສຍ 9 ໂມງຄືນຍັງຢູ່ຫັ້ນນະ ປ້ອນເຂົ້າທັນຢູ່. ເພິ່ນເວົ້າອີກແລ້ວ ເພິ່ນເວົ້າໃຫ້ເຈົ້າຟັງວ່າເພິ່ນເມື່ອຍບໍ່ ຫຼືຈັ່ງໃດ? ເມື່ອຍ. ຮະ ສົງໄສເບົາຫວານຂຶ້ນແຮງລະຊັອກຈັກເນາະ. ໂດຍ. ແລະອັນກ່ອນລາວຈະເສຍເດ້ ເຈົ້າເຮັດໄດ້ຈັ່ງຮູ້? ທາງນ້າສາວເພິ່ນຕຸ້ຍໆຫັ້ນມາພໍ້. ເອີ ນອນທາງນອກຫັ້ນເລີຍ. ນອນທາງນອກຫັ້ນ? ໂດຍ. ເອີ ຕອນເຊົ້າມັນອອກມາເອງ ມັນນອນໃນນອກຫັ້ນ. ຄິດຈະໄປກໍໄປຢ່າງນີ້. ເພິ່ນຮ້ອນອອກຮ້ອນອອກລົນຈັກເນາະ. ໂດຍ. ແລ້ວຕອນນັ້ນເພິ່ນເສຍນະ ເຈົ້າກໍບໍ່ໄດ້ຮູ້ບໍ່ຊະ? ໂອ້ຍ ກໍບໍ່ຮູ້ລະ ເພິ່ນເສຍຕອນໃດ ຜົວຍັງຫຼືຜົວບໍ່ ຜົວເສຍຫັ້ນນະ ກໍບໍ່ຮູ້ວ່າຜົວຍັງບໍ່ຫຼືບໍ່ຫັ້ນນະ. ແລ້ວມີຄົນມາເຫັນແລ້ວບອກເຈົ້າວ່າເພິ່ນເສຍແລ້ວ? ແມ່ນ. ແລ້ວສົບເພິ່ນເດ້ຊະ ໄປເອົາໄວ້ໃສ? ປ່າຊ້າ? ສົບເພິ່ນກໍໄວ້ປ່າຊ້າ. ປ່າຊ້າສີວິໄລນີ້? ແມ່ນ. ຝັງບໍ່ ຫຼືວ່າຈູດ? ຝັງ. ມັນມີແຮງເດ້ ບໍ່ໄດ້ໄຂ້. ຕາຍມີແຮງບໍ່? ໂດຍ ຕາຍມີແຮງ. ຈັກຊິວ່າແນວໃດເນາະ. ແມ່ນ. ກຳລັງວ່າມີລູກເນາະພີ່ນ້ອງ. ໂດຍ. ລ້ຽງລູກກໍບໍ່ທັນໃຫຍ່ທັນຫັນນະ. ເອີ ບໍ່ໄປແລ້ວ. ເອີ ລາວກະກຳລັງດີໃຈເນາະ ທີ່ມີລູກແບບ ໂດຍ ມີຕາອີກເພີ່ມອີກ. ແມ່ນ. ລູກຄືຜູ້ໃດກໍເຂົາວ່າ ຫຼືຄືພໍ່ ຫຼືຄືແມ່? ເພິ່ນກໍວ່າຄືພໍ່ ຄືແມ່ນະ. ຄືແມ່ໄດ໋ ເຂົາວ່າລູກເຈົ້ານີ້. ບາງຄົນວ່າລູກຄືແມ່ນີ້ ຜູ້ຍິງຄືແມ່ນີ້ຢາກມີອາການອາພັບ. ແມ່ນ. ພັດວ່າຜູ້ຊາຍຄືພໍ່ ພັດຢາກມີອາການອາພັບ. ແມ່ນ. ອັນນີ້ກໍຈັກຊິແມ່ນບໍ່ແມ່ນ. ແມ່ນ. ຮະ? ກໍຍັງບໍ່ຮູ້ແລ້ວຕົວນີ້. ຍິນໂບລານເຂົາເວົ້າຊັ້ນດອກວ່າ. ແມ່ນ. ຍັງບໍ່ຮູ້ຕົວນີ້ເດີ. ຖ້າວ່າຜູ້ຍິງ ຄືລູກຜູ້ຍິງນີ້ຄືແມ່ນີ້ ເປັນລູກກົກຫັ້ນນະ ສ່ວນຫຼາຍເພິ່ນ ເຂົາເອີ້ນວ່າບໍ່ຄ່ອຍຢາກມີການອາພັບຫັ້ນນະ ໂບລານເຂົາເວົ້າ. ຜູ້ຊາຍຄືພໍ່ກໍຄືກັນ ຢາກມີການອາພັບ ຢາກມີອາການອາພັບກໍຄືອີ່ຫຍັງ ກໍຄືແບບວ່າ ພໍຜົວເມຍເລີກກັນ ຫຼືວ່າບໍ່ເລີກກໍມີການຈາກລາກັນນີ້ນະ. ໂດຍ. ອັນນີ້ກໍຂ້ອຍເລົ່າໃຫ້ຟັງຊື່ດອກ ຈັກຊິແມ່ນບໍ່ແມ່ນ. ແມ່ນ. ຫັດເຫັນເຂົາເວົ້າວ່າຄົນຝັ່ງໄທ ອີສານເຮົານີ້ກັບລາວເຮົານີ້ມັກຖືກັນໄປຊີ້ດະ. ໂດຍ. ເນາະ ພີ່ນ້ອງ ພໍ່ພອນກໍໄດ້ເຫັນຂ່າວກໍຕົກໃຈ. ແມ່ນ. ຄິດວ່າບໍ່ແມ່ນເລື່ອງຈິງຊັ້ນດອກ. ກໍແມ່ນອີ່ຫຼີເລີຍ. ມັນກໍແຈ້ງແລ້ວມື້ຊືນ ເວັນເຂົ້າມື້ຊືນນີ້. ຄົນຫຼາຍບໍ່ມາຖິ້ມ ມາປຸງເພິ່ນ? ຖິ້ມດອຍກໍດອຍຢູ່ນາຢູ່ເລີຍ. ບໍ່ໄດ້ຫຼາຍ. ເສຍຢູ່ນານະ ແຈກກໍແຈກຢູ່ບ້ານ. ເຮືອນໃຜແຈກນະ? ເຮືອນພີ່ນ້ອງ? ເຮືອນເອື້ອຍເພິ່ນວ່າ ເອື້ອຍເພິ່ນຢູ່ໄທນະ. ໜ້າສົງສານເພິ່ນເນາະພີ່ນ້ອງ. ແມ່ນ. ເຈົ້າກໍຈັກຊິເຮັດໃດເນາະ ສາວວັນເນາະ. ຄິດບໍ່ ໂອ້ຍ ກໍບໍ່ຮູ້ ຄິດບໍ່ອອກ ຄິດບໍ່ອອກ ຄິດບໍ່ເຂົ້າ ອອກບໍ່ອອກເລີຍ. ແນວໃດ ເຈົ້າກໍຕັ້ງຕົນຕັ້ງຕົວບໍ່ໄດ້ເລີຍ. ແມ່ນ. ປາ ຕອນມັນໄປທຳອິດ ຫົວໃຈນີ້ມັນບໍ່ຢູ່ຂອງເກົ່າ ມັນມີແຕ່ນ້ຳຕາຈະຕົກຫັ້ນນະ ຄິດຮອດມັນເດ້. ຕະກີ້ໄປໃສກໍໄປນຳກັນ ໄປຊອກລັກຊາງກໍໄປນຳກັນຫັ້ນນະ ບ່າວພອນ. ຈູງກັນໄປຫັ້ນນະ. ເປັ່ງກັນອຸ້ມຜູ້ນີ້. ແລ້ວທີນີ້ມີວັນໜຶ່ງແລ້ວເພິ່ນບໍ່ຢູ່ນີ້ ເຈົ້າກໍຕອນນີ້ທຳໃຈບໍ່ໄດ້ແລ້ວເນາະ. ຕອນນີ້ກໍທຳໃຈບໍ່ໄດ້ຄືເກົ່າ. ອົດໄປຈັ່ງຊີ້ແຫຼະ ແນວໃດສາໄປແລ້ວ. ຈັກຊິວ່າແນວໃດພີ່ນ້ອງເອີຍ. ໂດຍ ກໍບໍ່ຮູ້ຊ້ຳ. ເຊິ່ງທາງເພິ່ນກໍ ພີ່ນ້ອງກໍຖິ້ມເນາະພີ່ນ້ອງ. ແມ່ນ. ໂອ້ ຢູ່ແຂວງຄຳມ່ວນ ພໍ່ແມ່ພີ່ນ້ອງກໍຖິ້ມ. ຈັກ ອັນນີ້ຍັງບໍ່ໄດ້ຂ່າວ ບໍ່ໄດ້ຂ່າວເລີຍນະ. ແລ້ວທີນີ້ທາງອ້າຍສິງກໍພີ່ນ້ອງເພິ່ນກໍມີ. ມີທາງນີ້ ພີ່ນ້ອງກໍພີ່ນ້ອງທາງສີວິໄລນີ້ແຫຼະເນາະ. ໂດຍ. ແຕ່ວ່າເຈົ້າພັດຜົວໄປແບບນີ້. ຕະກີ້ເຫັນມານຳກັນຢູ່ວຽງຫັ້ນນະ ໝາຍວ່າມາຢູ່ນຳຜົວບ້ານສີວິໄລຫັ້ນນະ. ບັດຜົວໄປກ່ອນຫັ້ນນະ. ຜົວເສຍບັດນີ້ແຮ່ງຈັກຊິຢູ່ແນວໃດແລ້ວເຈົ້າບັດນີ້ເນາະ. ແມ່ນ. ເອື້ອຍນ້ອງກໍບໍ່ມີ ນ້ອງກໍບໍ່ມີ ແບບຊີ້ແຫຼະ. ບໍ່ລະກໍມີຜົວກໍຍັງວ່າມີຄຶງໄວ້ຢູ່ເນາະ. ໂດຍ. ຈັກຊິວ່າແນວໃດບັດນີ້. ບໍ່ຊ່າງຊິວ່າຕົວນີ້ແຫຼະ ຈັ່ງວ່າ. ໂອ້ ຄິດໄປແນວນີ້ແຫຼະນ້ອງເອີຍ. ເຊິ່ງມື້ນັ້ນກໍຊື້ເຂົ້າມາໃຫ້ເພິ່ນຍົກໆເນາະພີ່ນ້ອງ. ແມ່ນ. ກໍເປັນທາງເອື້ອຍໃຫຍ່ໃຈດີທາງປະເທດຈີນເນາະ. ໂດຍ. ຊື້ເຂົ້າກັບມອບເງິນໃຫ້ເພິ່ນ 300,000 ໃນມື້ນັ້ນຫັ້ນນະ. ແມ່ນ. ຜ່ານໄປໜ້າຈະອາທິດໜຶ່ງແລ້ວ ວ່າໄດ້ຍິນຂ່າວວ່າເສຍແລ້ວ. ແມ່ນ. ໂອ້ ບໍ່ພອນກໍຕົກໃຈ. ໄປປຸບກໍໄປມາ ນອນມາປຸບ ມັນໄປປັບເລີຍເດ້. ແຕ່ເຈົ້າ ຫຼັງຈາກເພິ່ນເສຍແລ້ວ ເຈົ້າກໍບໍ່ກ້າຢູ່ເລີຍໃນບ່ອນເຮືອນຫຼັງນີ້ເນາະ. ໂດຍ. ເພິ່ນເສຍແລ້ວນີ້ ສົມມຸດວ່າເພິ່ນເສຍມື້ນີ້ນີ້ ເຈົ້າກໍຍັງນອນຢູ່ບໍ່ໃນບ່ອນເຮືອນເຈົ້ານະ? ເສຍມື້ອັນນັ້ນ ເສຍກໍຝົນຕົກໆນີ້. ຝົນຕົກ. ເສຍມື້ວັນເສົາຫັ້ນນະ ປົງມື້ວັນອາທິດ. ຕອນຝົນຕົກລິນ ພໍດີລຳບາກເນາະ. ແມ່ນ. ແລະ ແຈກກັບຝົນຮ່ຳອີກ. ຝົນຮ່ຳອີກ. ໂດຍ. ຊ່ວງພາຍຸເຂົ້າເນາະ. ແມ່ນ. ຈັກຊິວ່າແນວໃດພີ່ນ້ອງເອີຍ ເຊິ່ງກໍໜ້າສົງສານ ໃຈນີ້ກໍມັນຍັງຄິດຢູ່ນີ້ນະ ຄືຄິດຮອດຢູ່ ຜົວຕະກີ້ໄປນຳກັນຕັ້ງແຕ່ແດງນີ້ ນີ້ແລ້ວແລ້ວນີ້ ຕະກີ້ໄປນຳກັນຕະລ່ອມ ລ່ອມ ລ່ອມ ແມ່ນ ນຳກັນຫຼັງຕ້ອງແຕ່ງ ຕ້ອງແຕ່ງ ຊ່ວງນັ້ນທີ່ຂ້ອຍຍັງບໍ່ທັນໄດ້ຮູ້ຈັກເຈົ້າ ຂ້ອຍກໍ ຂ້ອຍວ່າແມ່ນຜູ້ໃດ ອັນນີ້ຂ້ອຍກາຍໄປກາຍມາ ຄືວ່າຢອກໆ ຢອກໆ ໄປໃສ ຂ້ອຍກໍຍັງບໍ່ຮູ້ ບັດແລ້ວຂ້ອຍມາເບິ່ງຄລິບທາງຊ່ອງຢູທູບເບີອື່ນຖ່າຍ ອໍ ເປັນເຈົ້ານີ້ ແມ່ນ ອຸດສ່າມີຜູ້ໃຫຍ່ໃຈດີຊ່ອຍ ມີລູກ ກໍໄດ້ລູກ ເພິ່ນກໍຍັງນ້ອຍໆໜຶ່ງ ພີ່ນ້ອງເອີຍ ມັນກໍ 3 ປີກວ່າ ບາງຢ່າງນີ້ບໍ່ພອນຊວນເມືອເບິ່ງເຮືອນ ເພິ່ນບໍ່ເມືອເນາະ ໂດຍ ເພິ່ນຢ້ານ ຢ້ານ ເພິ່ນເວົ້າໄດ ແມ່ນ ມາທຳອິດບໍ່ເຫັນ ຂ້ອຍບໍ່ເຫັນແລ້ວກໍໄຫ້ແລ້ວບັດນີ້ ໂອ້ຍ ບໍ່ເຫັນພໍ່ຫະ ແມ່ນ ຕະກີ້ມັນມາຍັງພໍພໍ່ນີ້ ຂ້ອຍບໍ່ເຫັນເພິ່ນກໍໄຫ້ເດ້ນີ້ ລູກສາວນີ້ກໍ ແມ່ກໍຄືກັນແຫຼະ ເຮັດແນວໃດລະນ້ອງເອີຍ ມັນໄປລະ ເອົາ ຈັ່ງໃດກໍສູ້ໆ ອົດທົນເອົາເດີ. ໂດຍ. ເຈົ້າກໍ ພໍ່ແມ່ກໍຖິ້ມ ຍາດຕິພີ່ນ້ອງກໍຖິ້ມຕັ້ງແຕ່ເຂົ້າສູນພຸ້ນເນາະ. ໂດຍ. ແລ້ວທີນີ້ມາຢູ່ນຳຜົວ ແມ່ນ ຜົວກໍມີພີ່ນ້ອງຢູ່ ແມ່ນ ພີ່ນ້ອງກໍຫ່າງໆ ນະພີ່ນ້ອງເອີຍ. ແລ້ວກໍບັດນີ້ຜົວບໍ່ຢູ່ ແລ້ວກໍຈັກຊິວ່າແນວໃດ ຈັກຊິຢູ່ນຳຜູ້ໃດບັດນີ້. ໂດຍ. ຢູ່ກັບເຂົາກໍຄືວ່າແຫຼະ ເຮົາເຮັດບໍ່ໄດ້ ໄປບໍ່ເປັນ ກໍເຂົາສັ່ງເຮົາອີກຫັ້ນນະ. ແມ່ນແຫຼະ. ໂດຍ. ຊິວ່າແນວໃດ ອັນນັ້ນແຫຼະ ເຈົ້າ ຜູ້ໃຫຍ່ໃຈດີທາງລາວເພິ່ນວ່າຊິເຮັດເຮືອນໃໝ່ ຕັ້ງເຮືອນໃໝ່ໃຫ້ນະ. ໂອ້ ຢູ່ກັບລູກສອງຄົນນະ. ກັບບ່າວແອນບໍ່? ໂດຍ. ຕອນເພິ່ນຊິເຮັດບ່ອນໃດລະ? ເຮັດບ່ອນທາງລຸ່ມ ບ່ອນທີ່ກົກຂະມູ ບ່ອນກາງລຸ່ມຫັ້ນເດ ທີ່ຂະມູຫັ້ນ. ຢູ່ບ່ອນໃດຂ້ອຍບໍ່ຮູ້ ຢູ່ບ່ອນເຮືອນເກົ່າເຈົ້ານີ້ ເຄີຍມາແລ້ວ ຫຼືວ່າບ່ອນໃໝ່ ຢູ່ບ່ອນເຮືອນເກົ່າເຈົ້ານີ້? ບ່ອນໃໝ່ພຸ້ນ ທາງລຸ່ມພຸ້ນ. ທາງໃດ? ພຸ້ນ ພະຜູ້ທາງລຸ່ມທີ່ຖຽງເຂົາເຈົ້າຫັ້ນ. ທາງໄປພະບັກພຸ້ນ? ໂດຍ. ເອີ ບ່ອນເຈົ້າຢູ່ແລກໆຫັ້ນບໍ່? ແມ່ນ. ເອີ. ຢູ່ໄປທີ່ລະ ຈັກຊິວ່າແນວໃດ ເຊິ່ງກໍໜ້າເຫັນໃຈເພິ່ນຫຼາຍໆ ພີ່ນ້ອງເອີຍ. ແຕ່ວ່າທາງຜູ້ໃຫຍ່ໃຈດີທາງຊ່ອງບ່າວລາວພາເພີນວ່າຊິຊ່ອຍເຮັດເຮືອນ ເປັນເຮືອນໄມ້ບໍ່? ແມ່ນ. ເຮັດດີກວ່າເກົ່າ. ໂດຍ. ຈັກວ່າແຫຼະ. ເຈົ້າຮູ້ຂ່າວແລກ ເຈົ້າກໍກິນເຂົ້າບໍ່ໄດ້ ນອນບໍ່ຫຼັບເລີຍເນາະ. ບໍ່ຫຼັບຄືກັນແຫຼະ. ເອີ. ເຮັດຈັ່ງໃດຊະນ້ອງເອີຍ ຢູ່ນຳກັນດີໆ ໄປຄືລະໄປກໍໄປ. ເພິ່ນກໍໄປໄວໂພດເນາະ. ໂດຍ. ຍັງບໍ່ໄດ້ເຖົ້າບໍ່ໄດ້ແກ່ປານໃດ ກໍຄືວ່າແຫຼະເນາະພີ່ນ້ອງ ຄວາມເປັນຄວາມຕຸຍມັນກໍເລືອກບໍ່ໄດ້ເນາະ. ໂດຍ ມັນເລືອກບໍ່ໄດ້. ແຕ່ທາງເຈົ້າກໍຊິຢູ່ກັບລູກຕະຫຼອດໄປບໍ່? ຍັງບໍ່ຮູ້ເລີຍ. ປະ ລູກເຈົ້າຍ່າງກ່ອນລະ. ໂດຍ. ຂ້ອຍກໍຊິຕາມໄປເບິ່ງບ່ອນເຮືອນເຈົ້າຢູ່ເດີ. ໂດຍ. ເຈົ້າຢູ່ບ່ອນໃດເຮືອນນະ? ນີ້ ທາງຕະລຸ່ມຫັ້ນ. ບໍ່ແລ້ວ ອັນວ່າເຮືອນບ່ອນທີ່ເຈົ້າໄປຢູ່ປັດຈຸບັນນີ້ນະ? ຜູ້ຢູ່ບ້ານ. ຢູ່ບ້ານພຸ້ນບໍ່? ໂດຍ. ມີພຽງທາງ. ຮະ? ແປັກເກີນີ້. ໄປ ຂ້ອຍຊິນຳໄປເບິ່ງບ່ອນເຈົ້າຢູ່ກ່ອນ. ລູກເພິ່ນກໍແລ່ນກ່ອນແຫຼະ. ແມ່ນລະເອື້ອຍ ຍ່າງໄປໂລດ ຍ່າງໄວໆໂລດ. ແມ່ນລະ ຕົງແຫຼະອັນນັ້ນນະ. ເຊິ່ງກໍໜ້າສົງສານເພິ່ນຫຼາຍໆ ພີ່ນ້ອງເອີຍ. ຜົວກໍມາຈາກໄປ ໂອ້ຍ ເນາະ. ເພິ່ນກໍບໍ່ໄດ້ຢູ່ແລ້ວພີ່ນ້ອງ ໝ່ອງເກົ່າເນາະ ໄປຢູ່ໝ່ອງໃໝ່. ນີ້ບໍ່? ເຈົ້າຊິແວ່ຫຍັງຊັ້ນນະຫັ້ນ? ນີ້ເຮືອນອັນນັ້ນ. ຮະ? ເຮືອນເກີດຫັ້ນ. ເຈົ້າຊິແວ່ຫຼິ້ນນຳເພິ່ນບໍ່? ໂດຍ. ໂອ້ ຊິເຂົ້າບ້ານ. ສະແດງວ່າເຈົ້າຍັງບໍ່ໄດ້ທັນເມືອເນາະ. ໂດຍ. ບໍ່ເປັນຫຍັງຊະ ດຽວຊິສອບຖາມແນວນີ້ກ່ອນກໍໄດ້. ຖາມເນາະ ຖາມເລີຍກໍໄດ້. ບໍ່ ຊິສອບຖາມເຈົ້າແນວນີ້ກ່ອນ. ໂດຍ ໄປກໍໄດ້. ເຈົ້າຊິແວ່ຫຼິ້ນເຮືອນຫຼັງນີ້ກ່ອນ. ໂດຍ. ອັນນີ້ເຮືອນບໍ່ ຫຼືຖຽງນາເພິ່ນ? ເພິ່ນເຮັດເຮືອນ. ເຮັດເຮືອນຢູ່. ໂດຍ. ເອີ ຈັກຊິວ່າຈັ່ງໃດເນາະ. ແມ່ນ. ນີ້ກໍຈັກຢ້ານຢູ່ນີ້ກໍນີ້. ຢ້ານຂ້ອຍບໍ່ ຫຼືຢ້ານໃຜ? ຢ້ານນີ້. ຢ້ານຂ້ອຍບໍ່ຈັກ. ໂດຍ. ຢ້ານຂ້ອຍເດ້ນີ້. ແມ່ນ. ຊິມາແວ່ຫຼິ້ນນຳເພິ່ນກ່ອນບໍ? ໂດຍ. ແລ້ວກໍຄ່ຳໆ ຈັກໜ້ອຍກໍຊິເມືອບໍ? ໂດຍ. ທາງນີ້ຈັກໂມງແລ້ວຕອນນີ້? ອັນນີ້ກໍໃກ້ຊິຄ່ຳແລ້ວເດ້ນີ້ ຕອນນີ້ 5 ໂມງກວ່າແລ້ວ. ນ້ອງຊິເຂົ້າແວະເຮືອນບໍ? ກໍບໍ່ ຢ້ານເຈົ້າຢາກຫຼິ້ນ ຢາກແວ່ຫຼິ້ນອັນນີ້ກ່ອນ ມື້ໜ້າພຸ້ນແຫຼະ ບາງທີຖ້າມີໂອກາດ. ຂ້ອຍກໍເພິ່ງມາຈາກຈຸດສຸມ ມາທຸລະ ຂ້ອຍກໍໄປປະຈຳການຢູ່ພຸ້ນກໍ 2 ທິດແຫຼະ. 2 ທິດ 3 ທິດ 2 ທິດແລ້ວຈັ່ງໄດ້ມາບ້ານນີ້. ໂດຍ. ນີ້ແຫຼະ ມາກັນນີ້ແຫຼະ ມາລິວມາຫາເຈົ້າເລີຍນີ້. ໂດຍ. ໄດ້ຍິນຂ່າວວ່າອ້າຍສິງເສຍແລ້ວວ່າ. ແມ່ນ. ບ່າວພອນກໍວ່າຊິມານວດ ແລ້ວເພິ່ນກໍບໍ່ໄດ້ນວດ ເຈົ້າບໍ່ມີເວລາ. ໝໍໄປແລ້ວ. ໝໍກໍຫາຍຢູ່ ໝໍກໍນີ້ ໄປແລ້ວ ຄິດວ່າແລ້ວເນາະ. ຊີ້ແຫຼະນ້ອງເອີຍ. ເຈົ້າກໍອຸກໃຈແລ້ວເນາະ ເອື້ອຍວັນເນາະ. ອຸກໃຈແລ້ວ ແຕ່ກີ້ໄປມັນຕ້ອງແຕ່ງໄດ້ນ້ອງເອີຍ ມັນກໍບໍ່ຮູ້. ມີແຕ່ລູກຕອນນີ້ເນາະ. ໂດຍ ແຕ່ລູກຕອນນີ້. ໄປແມ່ ເມືອນ້ອງເອີຍ ມາເອີຍ ຮອນໄປ ມາເມືອ. ພີ່ນ້ອງກັນບໍ່ນະ? ແມ່ນ ເມືອເອື້ອຍພອນໄປ ເມືອ. ຈັກຊິວ່າແນວໃດເນາະ. ໂດຍ. ໄປ ເມືອບໍ່ ຫຼືວ່າຊິເຂົ້າຫຼິ້ນນີ້ກ່ອນ? ຫາກິນນ້ຳກ່ອນ. ກິນນ້ຳກ່ອນບໍ່? ໂດຍ. ໄປ. ຂ້ອຍກໍຊິເຂົ້າໄປເບິ່ງອັນນີ້ກ່ອນ. ເຊິ່ງເຮືອນຫຼັງນີ້ບໍ່ ທີ່ແບບວ່າຊ່ວງເຈົ້າເກີດລູກແລ້ວເອົາລົດໄຖເພິ່ນໄປນະ? ບໍ່ ຕອນຜົວເສຍນະ ຂົນເຄື່ອງເມືອບ້ານ ຕອນເສຍກະເອົາເພິ່ນນີ້ແຫຼະໄປປ່າຊ້າ ລົດໃຫຍ່ນະເຂົ້າມາບໍ່ໄດ້ ແກ່ລົງໄປບໍ່ໄດ້ນະ. ໃຊ້ລົດອີແຕນບໍ່? ໂດຍ ລົດອີແຕນ. ແຕ່ວ່າຊ່ວງເກີດລູກເຈົ້າຫາກັບເພິ່ນຢູ່ບໍ່ ຊ່ອຍເຫຼືອ? ກັບເພິ່ນນີ້ແຫຼະ. ສະແດງວ່າຍັງມີເພື່ອນບ້ານທີ່ດີເນາະ. ແມ່ນ ກໍຊ່ວຍກັນເບິ່ງນະ ຊ່ວຍກັນໄປນະ. ຕອນມາກໍຊິໄປ ແລ້ວກໍຢູ່ເດີ ໄປຫາເງິນກ່ອນນະ ເຈົ້າຢູ່ກັບລູກວ່ານີ້ ໄອ້ຊິງ. ແວ່ກິນນ້ຳບໍ່? ນີ້ເນາະພີ່ນ້ອງ ລູກເພິ່ນກະຈູງແມ່ໄດ໋ນີ້ ລະວັງເດີ. ວັນນີ້ລາວມັນກະປະ ປະບໍ່? ໂດຍ. ໂອ້ ສະບາຍດີ. ນອນຢູ່ນີ້ປະຈຳບໍ່? ອັນນີ້ນາບໍ່ ຫຼືເຮືອນ? ນາ. ນາບໍ່? ໄຟຊັອດບໍ່ ເປັນຫຍັງ? ຮະ? ໄຟຊັອດໄປ. ຍາມແລງກໍເຂົ້າມານອນບ້ານບໍ່? ບໍ່ໄດ້ເຂົ້າ ຄັນເປັນວຽກແລ້ວກະເມືອ ເປັນງານ. ສ່ວນຫຼາຍຢູ່ໃນນີ້ແຫຼະເນາະ. ຢູ່ນີ້ແຫຼະງຽບດີ ເປັນນ້ອງເປັນຫຍັງກໍເມືອ. ງຽບດີຢູ່ບ່ອນນີ້. ນອນບ້ານກໍນອນຍາມແລງ ຍາມງຽບ ສະບາຍແລ້ວ ມັນງຽບດີ. ຜົວລາວກໍເສຍແລ້ວເນາະ. ຕາຍແລ້ວໄດ໋. ໂອ້ ຫົວໜ້າຊິງກໍ ຈັກເປັນຄືຫຍັງ ເບົາຫວານບໍ່? ເບົາຫວານຂຶ້ນແຮງ ເບົາຫວານ ຄວາມດັນນີ້ແຫຼະເນາະ. ຄວາມດັນ ບໍ່ໄດ້ມີເງິນໄປກວດ ບໍ່ໄດ້ກິນຢາ ເພາະວ່າເຮົານີ້ຂາດການຕິດຕາມ. ເພາະວ່າບໍ່ມີຄົນດູແລເນາະ. ແມ່ນແຫຼະ ຂາດຜູ້ໃຫຍ່ ແລ້ວກໍຄືວ່າຜົວກັບເມຍເພິ່ນກະບໍ່ຢາກເຫັນຮຸ່ງປານໃດຫັ້ນນະ. ແມ່ນໆໆ ມັນລົດ ຈັກຊິວ່າແນວໃດ ຈັກຊິໂທດໃຜກໍບໍ່ຈັກ. ຂະໜາດຂ້ອຍຢູ່ຄົນຕິດແທດຕະຫຼອດນີ້ ຂ້ອຍກໍຍັງບໍ່ຮູ້ວ່າອາການສາຫັດຂອງລາວ. ເພາະນັ້ນຄົນເຄີຍກິນສຸກກິນດິບນຳກັນເນາະ ລາວບໍ່ມີຫຍັງກໍຂຶ້ນມາກິນເຂົ້າໃນຖຽງນະ ເຂົ້ານ້ຳຈຳປາກະ ຂ້ອຍກໍຢືນຢາກວ່າ ຫ້ວຍ ເຊົ້າເພນແລງພຸ້ນແຫຼະ. ລາວກໍນັບຖືຂ້ອຍສ່ຳພໍ່ຜູ້ໜຶ່ງພຸ້ນແຫຼະ ແມ່ເມຍລາວກໍໄດ້. ຂາດເຂົ້ານ້ຳຈຳປາລາວ ເງິນຄຳເຮົາບໍ່ມີ ເປັນໄຂ້ເປັນຫຍັງກະ ພໍ່ເອີຍ ເຮົາຊື້ຢາໃຫ້ເຮົາກິນແດ່ ເຮົາກໍຊື້ໃຫ້ລາວ. ລາວບໍ່ມີເນາະ ລາວບໍ່ມີ ຕາບອດ ບໍ່ເຫັນຫຸ່ງເຫັນເຮືອງ ລາວກໍຫູບໍ່ໜາຕາບໍ່ແຈ້ງ ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ. ຄົນເຮົາມັນກະເລືອກເກີດບໍ່ໄດ້ຫັ້ນແຫຼະ ວ່າຊັ້ນຊະ. ໃຜກໍບໍ່ຢາກປາດຖະໜາດອກໂຕນີ້ຮະ. ແມ່ນໆ ໃຜກໍຢາກເກີດມາສົມບູນ ຄືເວົ້າແຫຼະ ຄົບ 32 ຢ່າງ. ລາວກໍ ຫ້ວຍ ມີຫຍັງເຮົາກໍຊ່ວຍເຫຼືອລາວຫັ້ນແຫຼະ ເຮົາກໍໄດ້. ແມ່ນ ລາວກໍບອກວ່າ ລາວກໍຊ່ວຍເຫຼືອ ເຮືອນຫຼັງນີ້ກໍຊ່ວຍເຫຼືອເຈົ້າຕະຫຼອດ ຊ່ວຍເຫຼືອຄອບຄົວລາວເນາະ. ເພາະວ່າມື້ອື່ນມື້ຮືນີ້ກະຊິໄດ້ປຸກເຮືອນຊ່ອຍເພິ່ນອີກ. ວ່າມີຜູ້ໃຫຍ່ໃຈບຸນຢູ່ທາງຊ່ອງບ່າວລາວພາເພີນກະ ໄປປຸກຢູ່ໃສ ຢູ່ພຸ້ນບໍ່? ຊິຫຍັບລົງໄປລຸ່ມພຸ້ນເດ້ ຫຍັບລົງໄປລຸ່ມ. ແຕ່ວ່າບ່ອນເຮືອນເກົ່າຫັ້ນບໍ່? ຫຍັບໃກ້ໆກັນ ບໍ່ ແລ້ວກໍບໍ່ຫ່າງກັນປານໃດ ລາວຢ້ານຫັ້ນນະ ຊິໄດ້ເຮັດໃຫ້ລາວຖາວອນ ບັດນີ້ແອ້ມຝາແປ້ນຄັກແນ່. ໂອ້ ລາວກໍຍັງມີບຸນເນາະ ເພາະວ່າມີຜູ້ໃຫຍ່ໃຈດີຊ່ອຍເພິ່ນ. ມີຜູ້ໃຫຍ່ໃຈດີ ເຊິ່ງທາງຂ້ອຍກໍມາມື້ນັ້ນ ເອົາເຂົ້າມາໃຫ້. ໄດ້ຍິນຢູ່ລາວ ເພິ່ນວ່າ ສະຕູດິໂອກໍ ອັນເຫັນວ່າເສຍແລ້ວອະ ໄດ້ເບິ່ງຈາກຊ່ອງວັງບ່າວແອນຫັ້ນນະ. ຈັກຊິເຮັດແນວໃດເນາະ ຂ້ອຍນີ້ຢູ່ໃກ້ໆກັນຍັງບໍ່ຈັກເລີຍວ່າລາວເສຍ. ຂ້ອຍອອກໄປເຮັດວຽກປຶບ ເຂົາໂທນຳວ່າ 10 ໂມງນີ້ແຫຼະ ລາວວ່າສະຫາຍຊິງເສຍແລ້ວແຫຼະ. ອ້າວ ແລ້ວຍັງເວົ້າແນວນັ້ນ ຄືວ່າວານນີ້ກໍຊ້ອນກັນມາຢູ່ ຄືບໍ່ໄດ້ເປັນວ່າແນວໃດ ວ່າໄດ້ຍິນວ່າເມື່ອຍຢູ່ເລັກນ້ອຍວ່າ. ມັນກໍຄືເວົ້າແຫຼະເນາະ ຄົນເຮົາມັນຂາດການດູແລລະຫວ່າງຜູ້ໃຫຍ່ ຂາດການພົວພັນ ຢູ່ສອງຜົວເມຍກໍຊ່ຳນີ້ກໍຊ່ຳວ່າອາຍຸ 10 ປີແຫຼະ ວ່າຊັ້ນຊະ ຜົວກັບເມຍ ຊິປຽບທຽບຊ່ຳນັ້ນແຫຼະ ຊິເວົ້າວ່າມັນ ຄົນກໍເຂົາກໍບໍ່ຈັກຫຍັງ ບໍ່ຮູ້ອາການຂອງຕົວເອງຊ່ຳນາ. ເອົາໄປມາລູກເປັນໄຂ້ເປັນໜາວ ເຮົາຂຶ້ນມາເຮົາເບິ່ງ ຄືໜ້າແດງແຮງແທ້ລູກເຈົ້າ. ໂອ້ ເວລາລູກເປັນໄຂ້ກໍມາຫາເຈົ້ານີ້ບໍ່? ເຮົາກໍຊື້ຢາໃຫ້ກິນ ກໍໄດ້ພໍແກ້ໄຂໄດ້. ເຈົ້າ ນາເຈົ້າຢູ່ໃກ້ໆນີ້ບໍ່ນາ? ນາເຮົາຢູ່ໃກ້ໆນີ້ແຫຼະ. ຫຼາຍຢູ່ບໍ່ເຮັດນາ? ກໍຫຼາຍຢູ່ນາຢູ່ລຸ່ມ. ສ່ວນຫຼາຍນາເຮັດນາຫຼັກບໍ່ ຫຼືວ່າມີອີກທົ່ງໜຶ່ງ? ມີອີກທົ່ງໜຶ່ງ. ປີໜຶ່ງໄດ້ຈັກກະສອບເຮັດນາ? ປີໜຶ່ງກະຢູ່ໃນນີ້ກະປະມານ 80-90 ນີ້ແຫຼະ. ສາມຄົນພໍ່ລູກນີ້ແຫຼະ ເຮັດນາໄດ້. ພໍ່ແມ່ ຢູ່ພຸ້ນກໍເຮັດບໍ່? ບໍ່ ປະໃຫ້ນ້ອງສາວກັບແມ່ ເຮັດແຕ່ນີ້. ເຮັດແຕ່ ນີ້ ກໍຈັ່ງເຮັດໄຫວ ກໍຫວ່ານໄປນຳ ຫວ່ານໄປນຳ. ແຕ່ກີ້ບ່າວຊິງຢູ່ ລາວກໍມາຫິ້ວກ້າຫິ້ວມຸ້ງໃຫ້ຫັ້ນແຫຼະ. ລາວກໍ ມີລູກຈັກຄົນລະເຈົ້າ? ຄົນດຽວນີ້ແຫຼະ. ຜູ້ນີ້ບໍ່? ຄືພໍ່ເນາະ. ລາວກໍວ່າ ເຮົາກໍ ໂອ້ ລາວຢາກຊ່ອຍເຕັມທີ່ ແຕ່ລາວວ່າເຮົາກໍຍອມຮັບເດີ ລາວວ່າເຮົານີ້ກໍບໍ່ເຫັນຮຸ່ງ. ໂອ້ຍ ລາວວ່າ ລາວກໍເປັນລຸ້ນນ້ອງຂ້ອຍຫັ້ນແຫຼະ ລາວກໍນັບ. ເອົ້າ ແມ່ນບໍ່? ບ່າວຊິງເປັນລຸ້ນນ້ອງຂ້ອຍໄດ໋. ເຈົ້າຈັກປີແລ້ວຊະ? ຫ້ວຍ ຂ້ອຍຊິເຂົ້າ 40 ແລ້ວຂ້ອຍນີ້. 38 ບໍ່? ບ່າວຊິງລາວກໍອ່ອນກວ່າຂ້ອຍແຫຼະ. ອ່ອນບໍ່? ປະມານ 35 ບໍ່? ປະມານ 35. ໂອ້ ຂ້ອຍຄິດວ່າຊິເຂົ້າ 40 ແລ້ວບໍ່ເນາະ. ບໍ່ຮອດ ເພາະວ່າລາວ ຄົນ ລຸ້ນດຽວກັນກັບເຈົ້າບໍ່? ບໍ່ ຄົນລະລຸ້ນ. ເຈົ້າເປັນລຸ້ນອ້າຍເນາະ. ແຕ່ຄົນບ້ານດຽວກັນເນາະ. ຄົນບ້ານດຽວກັນ. ລາວເປັນຄົນພື້ນຖານບ້ານສິວໄລນີ້. ພື້ນຖານນີ້ແຫຼະ. ພື້ນຖານສິວໄລ ພໍ່ແມ່ຕາຍແຕ່ຍັງນ້ອຍພຸ້ນແຫຼະ. ລາວມີພີ່ນ້ອງບໍ່ ຈະອ້າຍເອື້ອຍນ້ອງແທ້ໆນີ້? ມີເອື້ອຍຄົນໜຶ່ງ. ເອື້ອຍແທ້ໆນີ້? ເອື້ອຍແທ້ໆ ຢູ່ ໄທ. ນ້ອງເດ້ຊະ? ນ້ອງບໍ່ມີ. ອ້າວ ສະແດງວ່າມີລູກສອງຄົນບໍ່ແມ່ລາວ? ມີລູກສອງຄົນພໍ່ແມ່ລາວ. ໂອ້ ແມ່ນັ້ນ ສະໄໝນັ້ນເນາະ ຊິແມ່ນຜິດກຳວ່າຊັ້ນຊະ. ແມ່ກໍເສຍແຕ່ຍັງນ້ອຍພຸ້ນ. ເສຍແຕ່ຍັງນ້ອຍ ປະມານນີ້ ຊ່ຳນີ້ແຫຼະ ຊ່ຳລູກລາວນີ້ແຫຼະແມ່. ໂອ້ ແມ່ລາວຫັ້ນ. ພໍ່ເດ້ ເກີດມາແລ້ວກໍ ພໍ່ລາວກໍໄປເອົາເມຍໃໝ່ຢູ່ຊຸມພອກຊຸມແພ ກໍຄືຊິແມ່ນຕາຍແຫຼະ ຄັນບໍ່ຕາຍບໍ່ວ່າ ຄົນເຮົານີ້ຊິບໍ່ສືບທ້າວຫາກັນເນາະ ພໍ່ກັບລູກນະ ຊິໄດ້ເສຍຊີວິດຄືເວົ້າຫັ້ນແຫຼະ. ແຕ່ເຫິງແລ້ວຊະເນາະ. ແຕ່ເຫິງ. ເອື້ອຍລາວໄດ້ຈັກປີແລ້ວ ເອື້ອຍລາວຕອນນີ້? ເອື້ອຍລາວ ຫ້ວຍ 40 ປາຍເດ້ເອື້ອຍລາວ. ແຕ່ວ່າຢູ່ໃນບ້ານສິວໄລນີ້ບໍ່? ດຽວລາວເມືອກຸງເທບແລ້ວ ລາວກໍສ້າງຄອບຄົວຢູ່ກຸງເທບ ໄດ້ຜົວຢູ່ພຸ້ນ ໄດ້ລູກ. ລາວມາ ລາວມາບໍ່? ມາແລ້ວ ມື້ບຸນແຈກນີ້ ມື້ຕາຍບໍ່. ໂອ້ ມາເຮັດນຳນ້ອງນີ້. ມາເຮັດບຸນນີ້. ໂອ້ ສະແດງວ່າລາວກໍຍັງບໍ່ຖິ້ມຢູ່ເນາະ. ບໍ່ແລ້ວ ລາວກໍຍັງມາຢູ່. ເອື້ອຍລາວເປັນໃດ ຄອບຄົວເອື້ອຍລາວ? ກໍພໍຢູ່ພໍກິນຢູ່. ພໍປົກກະຕິຄືຊາວໄຮ່ຊາວບ້ານນີ້ແຫຼະເນາະ. ຄືບ້ານເຮົານີ້ແຫຼະ ພໍໄປພໍມາ. ເຖິງຂັ້ນວ່າດອກ ກໍພໍໄດ້ແກ້ໄຂ ບາງທີນ້ອງຂາດເຂີນກໍຢຽວຢາໃຫ້ ແຕ່ລະພັນສອງພັນໄປຈັ່ງຊັ້ນແຫຼະ ລາວກໍຍາກທາງຄອບຄົວຄືກັນ. ອັນນີ້ຫາ ລາວຊິເມືອນອນຢູ່ເຮືອນເອື້ອຍອ້າຍຊິງນີ້ເນາະ. ລາວຊິມານອນຢູ່ເຮືອນ ເພາະວ່າລາວຢ້ານ ເພາະວ່າເຮົາວ່າຕອນນີ້ບໍ່ໃຫ້ພ້າວນອນ ໃຫ້ມັນເຢັນຊະກ່ອນ ຫຼັງຈາກໄດ້ເຮືອນໃໝ່ແລ້ວຈັ່ງຂຶ້ນຢູ່ ຕອນນີ້ຈັ່ງມ້າງອອກໄປ. ກໍຊິໄດ້ມ້າງໃຫ້ລາວຫັ້ນແຫຼະ ບັດແລ້ວແລ້ວຕົວນັ້ນຊະກ່ອນ. ຊ່າງເດ້ຊະ ຊ່າງເພິ່ນຈ້າງຊ່າງຄົນໃດ? ຂ້ອຍນີ້ແຫຼະເຮັດໃຫ້. ຂ້ອຍນີ້ແຫຼະ. ເຈົ້າບໍ່? ອໍ ເຈົ້າກັບໃຜໃນເຮັດ? ຈັກຄົນ? ກໍຫຼາຍຄົນ ປະມານສາມສີ່ຄົນນີ້ແຫຼະ ເຮັດຊ່ອຍກັນເນາະ. ເຮັດຊ່ອຍເພິ່ນ. ເອົາ ໂອເຄອ້າຍ. ຂອບໃຈ. ຂອບໃຈຫຼາຍໆ ພໍດີວ່າມາອັບເດດເພິ່ນ. ກັບກ່ອນເດີ. ເມືອກ່ອນເດີອ້າຍເດີ. ກັບກ່ອນພີ່ນ້ອງເອີຍ ເຊິ່ງກະໄດ້ມາອັບເດດນີ້ແຫຼະ ໄດ້ຍິນຂ່າວບໍ່ດີເນາະ ເຊິ່ງທາງບ່າວພອນກໍໄດ້ເຫັນທາງຊ່ອງບ່າວແອນອັບເດດ ກໍເລີຍວ່າໄດ້ແວະມາຫາເພິ່ນ ແຕ່ຍັງບໍ່ທັນໄດ້ເບິ່ງເຮືອນເພິ່ນດອກ ຖ້າວ່າມີໂອກາດໜ້າກໍຊິໄດ້ໄປເບິ່ງເຮືອນໃໝ່ເພິ່ນ. ຂະໜາດເທົ່າໃດເຮືອນເພິ່ນນະ ເຂົາຊິເຮັດ? 4 ຄູນ 5 ນີ້ແຫຼະ. ກໍໃຫຍ່ກວ່າເຮືອນເພິ່ນໜ້ອຍໜຶ່ງເນາະ. ໃຫຍ່ກວ່າເກົ່າ ແຕ່ເປັນຍຸກສູງ ແລ້ວກໍໃສ່ໄມ້ແປ້ນຈົບດີ. ໃສ່ເສົາຫຼ່ຽມບັດນີ້. ກໍຖືຊິທົນເນາະ ປະມານ 13 14 ນີ້ແຫຼະ. ທົນ ທົນ. ເອົາ ກັບກ່ອນເດີ. ຂອບໃຈ ຂອບໃຈ ຂອບໃຈ. ໂອເຄ ກັບກ່ອນພີ່ນ້ອງເອີຍ.